ອັນນັ້ນ ອັນ ສີພອນ 2000 ເຂົາເອີຍ ຈ້າງປີກາຍປີນັ້ນນະ. ໂອ້ ປີດຽວນີ້ ໂອ້ຍ ມັນບໍ່ໄດ້ ເຊື່ອໆ ຂ້ອຍໂລດ ແຕ່ຜ່ອນລະພັນນີ້ກໍຍັງຖືວ່າພໍຈ້າງຢູ່ດອກ. ເອີ ພໍ ຈ້າງ ແຕ່ຫັ້ນກໍຍັງຫົວຕ່ຳກັນເດ້ ເຂົາຄັດເອົາໄປຊັ້ນແລ້ວ ເຂົາຄັດເອົາໄປຊັ້ນກັນເດ້. ສາມຜ່ອນສອງກໍຄັດ ເຂົາຄັດໄປຊັ້ນ. ຄັນວ່າສາມຜ່ອນ 2000 ນີ້ ຄັນເຂົາມາກໍໂອເຄ ບໍ່ໄດ້ຢ້ານເນາະ ແຮງດີ ແຮງດີນະ. ເຮົາກໍເວົ້າກ່ອນວ່າ ໄປ ຄັນວ່າໃຜຮັບເໝົາກໍສາມຜ່ອນ 2000 ເຮົາກໍເວົ້າເອົາຫັ້ນນະ ແບບວ່າ ກ່ຽວເໝົາ ແມ່ນ ກ່ຽວເໝົາ. ແຕ່ເຊື່ອຂ້ອຍໂລດວ່າຄົນໜຶ່ງນີ້ ມື້ໜຶ່ງໄດ້ 200 ຜ່ອນນີ້ ຖືວ່າສຸດແຫຼະຄົນນັ້ນນະ ແມ່ນບໍ່ຕູ້? ເຈົ້າວ່າບໍ່ເຫັນນະ? ບໍ່ໄດ້ດອກ ບໍ່ໄດ້. ໂອ້ຍ ເຈົ້າແມ່ນວ່າຄົນເຮົາ ມັນບໍ່ແມ່ນເຄື່ອງຈັກໃດ. ບໍ່ ຄັນເຂົ້າດຳຫັ້ນ ຫ້ວຍ ບາງທີກໍໄດ້. ແມ່ນ ຄັນເຂົ້າດຳນະໄດ້ ແຕ່ເຂົ້າແບບນີ້ນະຍາກ ບໍ່ໄດ້ ຍາກ ບໍ່ໄດ້ ຍາກ 200 ນີ້ ແມ່ນ ບໍ່ໄດ້ ບໍ່ໄດ້. ເຈົ້າເຊື່ອຂ້ອຍໂລດ ແຕ່ລະຄົນ ເຈົ້ານາຂ້ອຍນະ ຂ້ອຍຈ້າງປີກາຍນີ້ ຈ້າງເປັນວັນນະ ຂ້ອຍຈ້າງເບິດເກືອບ 4-5 ລ້ານ. ຮ້ອຍປາຍ. ແມ່ນິວ ປີກາຍນີ້ແມ່ນິວ ລາວໄດ້ເກືອບ 200 ປາຍພຸ້ນເດ້ 300 ພຸ້ນເດ້. ໂອ້ຍ ເຊື່ອຂ້ອຍໄດ້ ບໍ່ມີໃຜເກັ່ງກວ່ານັ້ນດອກ ເຊື່ອໂລດ ບໍ່ເກັ່ງ ບໍ່ເກັ່ງ ບໍ່ເກັ່ງ. ເຈົ້າເຊື່ອ ໄດ້ ໝາຍຄວາມວ່າລົງຕັ້ງແຕ່ 6 ໂມງເຊົ້າແຫຼະ ບໍ່ກິນເຂົ້າຊ້ຳ ນ້ຳກໍແທບຈະບໍ່ກິນມື້ໃດ ຄັນປານນັ້ນເນາະ ພໍ່ຕາເນາະ. ອັນນີ້ມັນ ຄັນປົກກະຕິ ແມ່ນ ຄັນປົກກະຕິແບບວ່າຄືນີ້ນະ ຂ້ອຍວ່ານະ ຄັນແບບວ່າຕອນທ່ຽງພັກนู่ນນີ້ນັ້ນ ໂອ້ຍ ໄດ້ຮອດ 200 ນີ້ ທ້າປາໂທ້ ເກັ່ງແລ້ວ. ບໍ່ໄດ້ ບໍ່ໄດ້. ບໍ່ແມ່ນຫຍັງດອກ ຟ້າວເຮັດ ເພາະວ່າຫຍັງ ເຂົ້ານາຄົນອື່ນກໍເລີ່ມສຸກ ຈັກໜ້ອຍເຮົາຈ້າງນະ ໝູ່ບໍ່ມາແຫຼະ. ແມ່ນແຫຼະ. ເຮົາຊິເວົ້າມື້ລະ 200,000 300,000 ເຂົາກໍບໍ່ມາໃຫ້ເຮົາ. ເຮົາກໍວ່າຊິລົງເກາະວັນທິດນີ້ແຫຼະ. ປີແລ້ວເຂົາບອກ ເຂົາມື້ອື່ນເຂົາກໍມາອີກດອກ. ມີແຕ່ວ່າບອກໄວ້ຫຼາຍໆຄົນ ເພື່ອຫຍັງ ເພາະວ່າໃຜຊິໄປແດ່ ໃຜຊິບໍ່ໄປແດ່ ເຮົາບອກໄວ້ຢ້ຳຄັກໆໂລດນະ. ແມ່ໝໍຫຼາຍກໍບອກຢູ່ ຄົນບ້ານນີ້ກໍປະກາດຢູ່ວ່າເຮົາກໍຍັງ ໃຜຍັງບໍ່ທັນໄດ້ໄປ ກໍເນາະ ເຂົາກໍເລີ່ມຫາຊິກ່ຽວເຂົ້າມື້ນີ້ເຫັນບໍ່? ເວົ້າງ່າຍວ່າຄືແບບວ່າ ມັນຫາຊິແດດມື້ນີ້ເດ້ ມື້ວານນີ້ກໍຍັງຍ່ອຍຊະ. ນັ້ນແຫຼະ ຂ້ອຍຍັງວ່າຢູ່ແບບວ່າ ນັ້ນແຫຼະກໍ ເພາະມື້ນີ້ເດ້ ອັນນີ້ແຫຼະ ລຸງບຸນໂທມາ ຂ້ອຍກໍ ໂດຍ ສະບາຍດີ. ເຮີ້ຍ ຄືມີສັນຍານຢູ່. ໂດຍ ສະບາຍດີ ສະບາຍດີ ໂດຍ. ສະບາຍດີ. ໂດຍ ມາເດີ ກິນສົ້ມມະຂາມນະ ເບົາລີມາຖ່າຍຄລິບ ມາຮ້າຍຫົວຢູ່ ນຶກວ່າເພິ່ນຈ້າງກ່ຽວເຂົ້າ ຍັງບໍ່ມີໃຜ ຍັງເວົ້າຢູ່ດຽວນີ້ເນຍ ເຂົ້າສຸກເຕັມນາແຫຼະ. ເອົາ ພີ່ນ້ອງເອີຍເນາະ ມາຮອດທົ່ງໄຮ່ທົ່ງນາເບົາລີ ຕອນແລກລຸງກໍຄິດວ່າເພິ່ນຊິຈ້າງຄົນມາເກາະເຂົ້າເກາະນ້ຳ ຈ້າງມາກ່ຽວເຂົ້າກ່ຽວນ້ຳຊ່ອຍ ພີ່ນ້ອງເອີຍ ມາຮອດມິດຈີລີ ແມ່ນແຕ່ເຈົ້າຂອງນາກໍບໍ່ເຫັນຊະໜ້າ ພີ່ນ້ອງເອີຍ ມື້ນີ້ ເອີຍ ໄປທາງໃດຢູ່ທາງໃດບຸນີ້ ພີ່ນ້ອງເອີຍເນາະ ໂຕ ກ່ຽວເຂົ້າກັບປານງູຂຽວກ່ຽວຕຸກແກ ພຸ້ນ ລັດຊ້າຍລັດຂວາຢູ່ກໍແລ້ວຫ່າແລ້ວ ພີ່ນ້ອງເອີຍ ເຮັດຈັ່ງໃດລະມັນຊິໄດ້ອັນວ່າ ຂຶ້ນເລົ້າຂຶ້ນແຄນຳເຂົາຈັກເທື່ອ ເຮັດຈັ່ງໃດມັນຊິໄດ້ສີລະ ພີ່ນ້ອງເນາະ. ໂອ້ຍ ຄັນລຸງບໍ່ມາເຈາະເບິ່ງກະຈ້າງກໍບໍ່ຮູ້ ພີ່ນ້ອງເອີຍ ວ່າໄປໃສອັນນີ້ນະ ໄປທາງໃດລະບຸນີ້ ກໍນຶກວ່າເພິ່ນຈ້າງຄົນກ່ຽວເຂົ້າກ່ຽວນ້ຳ ກໍນຶກວ່າມາຮອດເຕັມທົ່ງໄຮ່ທົ່ງນາຢູ່ມິດຈີລີ ຈັກໄປທາງໃດ ພີ່ນ້ອງເອີຍ. ຫາບໍ່ໄດ້ໄປໃສ ພີ່ນ້ອງເອີຍເນາະ ເພາະວ່າມື້ນີ້ກະຊິອັນວ່າຄ່ຳໆແລງໆ ຊິອອກໄປຕະຫຼາດແລງເນາະ ພີ່ນ້ອງເນາະ ໄປຫາຊື້ແນວຢູ່ແນວກິນ ໄປຊື້ກັບເຂົ້າກັບນ້ຳມາໃຫ້ທາງແມ່ນ້ອງເນເນ່ ມື້ອື່ນຊິເດີນທາງຂຶ້ນໄປທາງເມືອງເຊໂປນຄືເກົ່າ ພີ່ນ້ອງເອີຍເນາະ. ເອົາ ແນວໃດກໍຕາມແຕ່ ພີ່ນ້ອງເອີຍເນາະ ມາພົບມາພໍ້ກັນຢູ່ໄຮ່ຢູ່ນາ ເພິ່ນວ່າເພິ່ນຊິໃຫ້ໝູ່ໃຫ້ພວກ ໃຫ້ນ້ອງໃຫ້ນຸ່ງມາເກາະເຂົ້າຊ່ອຍ ເພິ່ນວ່າເຂົາເຫັນນ້ຳແລ້ວເຂົາອັນວ່າຢ້ານບໍ່ ຫຼືວ່າແນວໃດ ພີ່ນ້ອງເນາະ ເຂົາຈະບໍ່ມາອັນເຮັດຊ່ອຍ ນ້ຳຍັງຫຼາຍ ພຸ້ນ ກ່ຽວໄປຫັ້ນ ພີ່ນ້ອງເນາະ ປານງູຂຽວກ່ຽວຕຸກແກ ກ່ຽວເຂົ້າເຂົາ ຫຼອນນີ້ເພິ່ນເອົາໄວ້ເພື່ອສັງບຸນີ້ ມັນບໍ່ທັນໄດ້ແກ່ບໍ່ ຫຼືວ່າແນວໃດບຸນີ້ເນາະ. ເອົາ ພີ່ນ້ອງເອີຍ ບໍ່ເຫັນເຈົ້າຂອງເອງ ຫາ ແນວໃດກໍຕາມແຕ່ເດີ ພີ່ນ້ອງເດີ. ຈັ່ງໃດກໍກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ ລະຫວ່າງໃນ ແລະກໍຕ່າງປະເທດ ພີ່ນ້ອງເອີຍ ທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ຄືເກົ່າຄືເດີມເນາະ ພີ່ນ້ອງເນາະ. ມື້ນີ້ກໍເປັນມື້ທີສອງ ພີ່ນ້ອງ ທີ່ແດດແບບ ບໍ່ລືມຫູລືມຕາເລີຍພີ່ນ້ອງເອີຍ. ສຸດຍອດ ແດດແຮງອີ່ຫຼີຫຼໍມື້ນີ້ກໍໄດ້. ເອົາ ພີ່ນ້ອງເນາະ ຈັ່ງໃດກໍກາບສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ຄືເກົ່າຄືເດີມພີ່ນ້ອງເອີຍ. ເຈົ້າໂຕເພິ່ນສົງໄສເມົາແດດ ຈະວ່າປີ້ນທ້ອງແລ້ວບໍ່ຈັກເນາະພີ່ນ້ອງເນາະ. ບໍ່ເຫັນເຈົ້າຂອງນາມື້ນີ້ ມາແລ້ວມິດສະໝອຍຢູ່ ຢູ່ຖຽງບໍ່ ຫຼືວ່າແນວໃດພີ່ນ້ອງ ໄປເບິ່ງໄປພີ່ນ້ອງໄປ. ໂດຍ ຜູ້ ເຂົ້າ ໂອ້ຍ ຄັນນ້ຳແຫ້ງນີ້ມັນເຫຼືອງມັນກ່ອຍເບິດແລ້ວ ອັນນີ້ພີ່ນ້ອງ ມັນເອົາບໍ່ທັນແລ້ວ ຄັນວ່ານ້ຳແຫ້ງນີ້. ອັນນີ້ໄຫວວີມັນຍັງຂຽວຢູ່ນີ້ ບໍ່ແມ່ນຫຍັງນະພີ່ນ້ອງເນາະ ມັນຊຸ່ມນ້ຳ ມັນກໍເລີຍຍັງຂຽວຢູ່. ຖ້າເຂົ້າງາມປານນີ້ ເຂົ້າບໍ່ຄ່ອຍມີຫຍ້າປານນີ້ ມັນກໍບໍ່ຕ້ອງຈ້າງເປັນມື້ກໍໄດ້ດອກພີ່ນ້ອງເອີຍ ຈ້າງເປັນຜ່ອນກໍໄດ້ ອັນນີ້ນະ. ມາເບິ່ງຄັກໆແດ່ ຈ້າງເປັນຜ່ອນນີ້ ເຂົາເຈົ້າມາຮັບເໝົາ ເຂົາເຈົ້າກໍເຮັດໄວ ເຂົາເຈົ້າຢາກໄດ້ເງິນຫຼາຍເດ້ ເຂົາເຈົ້າຟ້າວກ່ຽວຟ້າວນັບເນາະພີ່ນ້ອງເນາະ. ເປັນຜ່ອນກໍໄດ້ ອັນນີ້ນະ ມັນແດດໆຊີ້ນີ້ ມື້ດຽວນີ້ເກັບໄດ້ເລີຍພີ່ນ້ອງເອີຍ ບໍ່ຕ້ອງເຮັດເປັນກຳກໍໄດ້ດອກ ມັນຍາກ. ເຂົາເຈົ້າມີວິທີຂອງເຂົາເຈົ້າຢູ່ດອກ ລຸງວ່າເນາະ. ເປັນຜ່ອນ ຜ່ອນລະເທົ່າໃດ ສາມຜ່ອນ 2,000 ຫຼືວ່າຜ່ອນລະ 1,000 ຫຼືວ່າແນວໃດກໍຕາມແຕ່ເນາະພີ່ນ້ອງເນາະ. ອັນນີ້ນີ້ ໂອ້ຍ ເພິ່ນບໍ່ເຮັດຕອນມັນແດດນີ້ ເພິ່ນຊິເຮັດຕອນຝົນຕົກບໍ່ ຍັງວ່າຢູ່. ກໍເວົ້າວ່າຊິໃຫ້ຈ້າງຄົນເດີ ຕອນເຂົາເຈົ້າຍັງບໍ່ທັນກ່ຽວເຂົ້າກ່ຽວນ້ຳ ຕອນເຂົາເຈົ້າຍັງວ່າງວ່າ ມາແລ້ວຍັງບໍ່ທັນໄດ້ອັນວ່າເລີ່ມຢູ່. ເອົາ ແນວໃດກໍຕາມແຕ່ ຫຼືວ່າເພິ່ນຍັງສີເຂົ້າສີນ້ຳ ອັນຕຽມ ອັນວ່າ ໄວ້ໃຫ້ອັນຄົນງານກິນຢູ່ບໍ່ພີ່ນ້ອງເນາະ. ອັນນີ້ເພິ່ນກ່ຽວມື້ວານນີ້ພີ່ນ້ອງເອີຍ ໝາຍຄວາມວ່າມື້ນີ້ເກັບກູ້ເຂົ້າໄດ້ຮຽບຮ້ອຍມື້ນີ້ ບໍ່ຍາກ ບໍ່ໃຊ່ບັນຫານີ້ເນາະພີ່ນ້ອງເນາະ. ໂອ້ຍ ມາແລ້ວກໍມິດຈີລີຢູ່. ມາ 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 ມາເດີ. ເຮັດພີສັງ? ກິນເຂົ້າກ່ອນນີ້. ຮະ? ເຂົ້າທ່ຽງ. ໃສວ່າຊິຈ້າງຄົນງານ? ໂດຍ ສະບາຍດີເດີພໍ່ນ້ອງຕ່າຍ. ຈ້າງແລ້ວ. ໃສອັນວ່າ ອັນນີ້ນະ ມາແຕ່ໃສ? ມາແຕ່ຫາປາ. ບໍ່ໄດ້ຊ້ຳພຸ້ນນະ. ໄດ້ບໍ່ຫຼາຍໃດ໋. ໃສເບິ່ງພໍ່ນ້ອງຕ່າຍ. ໄດ້ບໍ່ຫຼາຍປານໃດ. ອັນວ່າອັນນີ້ນະ ໄດ້ ມັນ ນ້ຳມັນໄຫຼ. ນ້ຳມັນໄຫຼ ມັນໄຫຼບໍ່ໄດ້ບໍ່? ໃສເບິ່ງຫາ. ມັນກາງມອງບໍ່ຢູ່. ອ້າວຫູຍ ໄດ້ບໍ່ຫຼາຍວ່າຊັ້ນວ່າ. ມັນບໍ່ໄດ້ເດ້ອັນນີ້. ຮະ? ມັນບໍ່ໄດ້ອັນນີ້. ອັນນີ້ນະບໍ່ໄດ້ນະ. ແມ່ນ. ປ້າ ຈຸໄຟແມ່ບໍ່ລີ. ມັນບໍ່ໄດ້. ປີ້ງບໍ່ລີ. ຄັນມັນໄດ້ໂອ້ ໂຕນີ້ກໍແມ່ນລະວ່ານີ້ນະ. ແມ່ນ. ປາຍັງພໍ່ນ້ອງຕ່າຍນີ້ບໍ່? ປາປາກ. ໂອ້ຍ ຄັນສົມໝາກກອກອີກເດ້ພີ່ນ້ອງເອີຍເນາະ. ພໍ່ເຖົ້າຈານກໍບໍ່ມາຊ້ຳມື້ນີ້. ສຸດຍອດເລີຍພີ່ນ້ອງເອີຍ ນີ້ປານີ້ນີ້. ມັນບໍ່ໄດ້ແຫຼະ. ຄັນມັນໄດ້ຫັ້ນເທໂລດໄດ໋. ເອີ ນ້ຳມັນໄຫຼ ອັນນີ້ກາງມອງເລາະພັງໄປຊື່ໆ. ຄັນວ່າກາງແບບກາງເບິດວັງນີ້ໄດ້ເນາະ. ເອີ ຄັນເຮົາກາງໄປຕັດເຄິ່ງເລີຍຫັ້ນ ແຕ່ລະຍານ ແຕ່ລະຍານນັ້ນຄືເວົ້າຫັ້ນແຫຼະ ຈົນເອົາມາປົດຢູ່ເຮືອນລາງເທື່ອ. ປ້າ ອັນນີ້ບໍ່ໄດ້ ບໍ່ໄດ້ ນ້ຳມັນແຮງ. ກໍກຸ້ມລູກກຸ້ມເມຍຢູ່ດອກພີ່ນ້ອງເອີຍ ຊ່ຳນີ້ນະ. ບໍ່ແມ່ນຕ້ອງເວົ້າດອກ ອັນຄັນໄປແຕ່ເກົ່ານີ້ມັນຫຼາຍກວ່ານີ້ຕິ ພໍ່ນ້ອງຕ່າຍເນາະ. ຫຼາຍກວ່ານີ້. ເອີ ອັນນີ້ ສ່ວນ ບໍ່ໄດ້. ສ່ວນຫຼາຍກໍມີແຕ່ປາຂາວນາ ປາຕະພຽນເນາະ. ປາປາກ ປາປາກ ຄຳເວົ້າພາສາບ້ານເຮົາກັນພີ່ນ້ອງເອີຍ. ປາປາກ. ບໍ່ຫຼາຍຢ່າງ ກິນເຂົ້າແລ້ວຊິໄດ້ມັດລົງມັດເຂົ້າໄດ້ ມັນແດດເລີຍນີ້. ມັນ ໂດຍ ໄປໆ ຂຶ້ນມາພີ້ ພໍ່ນ້ອງຕ່າຍ ມາ ມາກິນອັນຫຍັງອັນນະ ເພິ່ນກິນຫຍັງອັນນະ ກິນເຂົ້າກັບຫຍັງອັນນະ. ກິນເຂົ້າ ອັນນະ ໝາກອັນເວລາ ເບິ່ງ ລົງໄປເລີຍ ລົງເລີຍລູກເດີ ເບິ່ງ. ມາແມ່ຈຸບ ລົງເລີຍເດີ ລົງ. ເອົາ ມາເມື່ອຍໆ ເອົາ ສະປອນເຊີຊື້ມາຝາກ. ໂອ້ ຂອບໃຈ ຂອບໃຈ. ໃຊ່ວ່າຊິຈ້າງຄົນງານມານັ່ງກິນຢູ່ພີ້ເປັນໄດ້ບ່າວນະບໍ່? ມັນຄືມັນມືດແທ້ວະ ມັນມືດໆ ຈັ່ງໃດບຸພີ່ນ້ອງເອີຍເນາະ. ທາງໃດ? ນີ້ແຫຼະ ນັ່ງກິນຢູ່ນີ້ກໍໄດ້ດອກ. ເອີ ຮະ? ໝູ່ເພິ່ນມາບອກຢູ່ ເພິ່ນວ່າມື້ອື່ນເພິ່ນວ່າ. ມື້ອື່ນ. ແມ່ນ. ເອົາໄດ໋ ບໍ່ແມ່ນຫຍັງດອກ ມື້ອື່ນລຸງຊິຂຶ້ນເຊໂປນນະ. ຕອນແລກວ່າຊິມາເກັບພາບບັນຍາກາດກ່ຽວເຂົ້າກ່ຽວນ້ຳໃຫ້ອ້າຍລາວເບິ່ງວ່າ ບໍ່ທັນດອກຊະພີ່ນ້ອງເອີຍ ມື້ອື່ນຊິຂຶ້ນເຊໂປນນະ. ຕູບລົງ ຖືວ່າ ໄປເລີຍ ລົງເດີ. ຄຳວ່າເຮັດເປັນພອນແຜນບັດ ຈະໄດ້ນຳຫຍັງອັນນີ້ຍາກຢູ່. ໄດ້ ບໍ່ຍາກ ບໍ່ໃຊ່ບັນຫາ. ເຂົາໄປເຮັດໄປໄດ້. ໂອ້ຍ ເຂົາກໍມີວິທີເຂົາເດ້ເນາະ. ເອີ ໄລ່ເປັນກຳເອົາຕິ. ອ້າວ ເວົ້າ ອ້າວ ເຂົາກໍ ຫ້າກຳພອນເລີຍ ບໍ່ໃຊ່ ບໍ່ ຂ້ອຍວ່າໃຫ້ເຂົາລ້ຽງໂລດ ຂ້ອຍວ່າເນາະ. ຫົກກຳ. ເອີ ຫົກກຳຕໍ່ ໃຫ້ເຂົາລ້ຽງໂລດໄດ້ບໍ່? ໃຫ້ເຂົາລ້ຽງໂລດນະ ມັນບໍ່ໃຊ່ບັນຫານະ ແດດແຮງແບບນີ້ນະ. ເຈົ້າຊິເຮັດຫຍັງນັ້ນນີ້ເດ້. ກໍບໍ່ ຮະ? ພອນເປັນບ້ານເຂົາ ເຂົາມາຢູ່ດອກ ຂອງນັ້ນເຂົາເພິ່ນເວົ້າຢູ່ເດ້. ໂດຍ. ຫຼາຍຄົນຢູ່ເຊົ້ານີ້ ໝໍບຸນມາກໍເພິ່ນນັ້ນຢູ່. ບໍ່ແມ່ນວ່າເຮົາເດັກນ້ອຍໄດ້ວ່າຈັ່ງຊີ້ ເອົາໄດ້ດີໆໄດ້ວ່າຈັ່ງຊີ້. ຕົວນີ້ລະ ເວົ້າປະຫຼອດປອດແປດໄດ້ບໍ່ ຊິກາຍໜ້າຂ້ອຍ ຂ້ອຍ ເຈົ້າເປັນ ຝັງນຳແທງໄວ້ເຕັມເບິດໄດ້ແຖວນີ້ວ່າຊີ້. ຕອນແລກກໍວ່າຊິບໍ່ຢາກຮ້າຍແຫຼະ ມາແບບມິດຈີລີຢູ່ ກໍເລີຍຢາກຮ້າຍ ກໍເລີຍມັນຫງຸດຫງິດແດ່ໜ້ອຍໜຶ່ງ ພີ່ນ້ອງເອີຍ. ໂອ້ ຂ້ອຍກໍໄປຫາຂໍປາແດກປາຫຼ້າເນາະ ຂໍປາແດກ ຂໍປາແດກ ຊັ້ນເດ້ ຂ້ອຍເວົ້າຢູ່ ເຮັດຫຍັງກໍບໍ່ຕຽມມາໄວ້. ຂໍໃຫ້ກູລັກ ຢູ່ເຮືອນ ບໍ່ຕ້ອງໃສ່ນະ ເຜັດນະ ບໍ່ຕ້ອງໃສ່ ໃສ່ບໍ່ ໄດ້ລະ ບໍ່ ໄດ້ລະ ໄດ້ລະ ຂໍໃຫ້ກູລັກໄຫຼ ປ່ຽວເລີຍຕິ ບໍ່ ມາພີ່ນ້ອງເອີຍ ກິນສົ້ມ ໝາກແຕງຂ້ອຍຍັງລັກຢູ່ເດ້ ໝາກແຕງເຈົ້າກໍບໍ່ລັກ ຂ້ອຍບໍ່ໄດ້ເຫັນ ຂ້ອຍເຫັນຄົນຂ້ອຍກໍ ເບິ່ງແດ່ ຂ້ອຍບໍ່ແປກດອກທີ່ເຂົາບໍ່ມາ ຂໍເດີ ກິນເຂົ້າກັບຈ້ຳປາແດກ ໝາກພິກກໍບໍ່ໄດ້ຕຳຕິ ພິກແຫ້ງກັດໃສ່ ໂອ້ຍ ໄປເປັນໜ່ວຍໂລດ ເອົ້າ ກໍຊິແບບທີແລກກໍ ຂ້ອຍກໍຊິເວົ້າວ່າ ໂອ້ ພ້າວເນາະ ມັນບໍ່ມີເວລາຊະ ໄປຊື້ຫຍັງ ຕະຫຼາດຕົວນີ້ກໍໄກເນາະ ຄັນວ່າຊິ ອັນວ່າຈ້າງເພິ່ນອີ່ຫຼີມື້ອື່ນນະເດີ ຂ້ອຍຊິບອກເດີ ມື້ແລງນະ ເຈົ້າບໍ່ຕ້ອງນອນນາ ຂົນເຂົ້າເຂົ້າມາຮຽບຮ້ອຍແລ້ວ ເມືອເຮືອນ ເວົ້າກັບເພິ່ນຈົບເຈືອແລ້ວ ມາເຂົ້າມານ້ຳໄປເນາະຕູ້ເນາະ ແມ່ນແຫຼະ ເຮົາຕື່ນມາແລ້ວ ເຮົາກໍໜຶ້ງເຂົ້າໜຶ້ງນ້ຳ ສອງສາມມື້ກໍ ໂອ້ຍ ແລ້ວຄືວ່າແລ້ວ ຢ່າຟ້າວເວົ້າມາລະນະ ບອກເພິ່ນຈົບເຈືອ ເພາະວ່າເພິ່ນກາຍໄປໄຮ່ໄປນາ ໃຜຊິມາແດ່ ກໍຕຽມກ່ຽວຕຽມຫຍັງໄວ້ ແລ້ວເຮົາຊິ ມື້ອື່ນເຊົ້າແລ້ວເຮົາຊິແລ່ນອອກໄປຊື້ຊີ້ນຊື້ໄຂ່ມາ ບາງເທື່ອກໍຄື ສົມມຸດວ່າພໍ່ນ້ອງຕາຍລະວ່າງອີ່ຫຍັງຊີ້ ກໍມາຊ່ອຍກັນເຮັດກິນເຮັດຢາກ ໂດຍ ເນາະ ຊ່ອຍກັນ ລາບມື້ນີ້ກໍວ່າໄງນະ ໂອ້ ມັນກໍໄດ້ຫຼາຍເຕີບຢູ່ດອກ ຖ້າແມ່ນເຂົາບໍ່ມາກໍກິນຊະລະບໍ່ຕິບໍ່ ບໍ່ມາກໍມັນເຫຼືອກໍຊິດລົງໃຫ້ປູໃຫ້ປາຜູ້ກິນ ວ່າ ເຂົາຜ່ານມາກໍໃສ່ເຂົາໂລດບາດທີນີ້ນະ ມາຢູ່ໄດ໋ ມື້ອື່ນຫັ້ນຫຼາຍຄົນຢູ່ໄດ໋ ບໍ່ ເຮົາໄດ້ເວົ້າເປັນການເປັນງານ ເວົ້າຜູ້ໃຫຍ່ເລີຍ ຜູ້ຍິງເຂົາກໍຫຼາຍຄົນຢູ່ ແມ່ນ ຕາມເຊົ້ານີ້ໄດ໋ ບໍ່ ແຕ່ວ່າຈ້າງກ່ຽວເຂົ້າ ບອກແລ້ວວ່າ ມື້ອື່ນວ່າ ມື້ນີ້ມັນສວຍແລ້ວ ບໍ່ແມ່ນວ່າໄປເຂົາກາມາ ເອີຍ ກ່ຽວເຂົ້າ ເຮົາເວົ້າ ບໍ່ໄດ້ເວົ້າຈິງຈັງ ເພິ່ນບໍ່ເຊື່ອເຮົາ ແມ່ນແລ້ວ ແມ່ນບໍ່ລະ ແມ່ນ ເຮົາຕ້ອງເວົ້າໃຫ້ມັນແບບໃຫ້ມັນມີຄວາມໝັ້ນໃຈນຳກັນແດ່ ບໍ່ເຊື່ອ ຈັກຊິຖາມຂ້ອຍໄປຫຍັງ ຂ້ອຍເວົ້າຢູ່ ຈ້າງບໍ່ວ່າ ເອົາ ຈ້າງຢູ່ ມາໂລດວ່າ ຂ້ອຍກໍວ່າຊີ້ແລ້ວ ບາງເທື່ອ ໄປເທົ່າໃດ ບາງເທື່ອ ໄປແສນເນາະ ບາງເທື່ອບັດເຮົາເວົ້າ ມື້ອື່ນເດີ ບາງເທື່ອ ມື້ອື່ນວ່າ ເຄີຍເວົ້າຫຍອກກັນ ບາງເທື່ອເຄີຍເວົ້າຫຍອກກັນ 10 ເທື່ອ 20 ເທື່ອ ບາງເທື່ອຊິເອົາອີ່ຫຼີລ້ຳເທື່ອນີ້ເພິ່ນບໍ່ເຊື່ອໄດ໋ ມາມື້ໃດກໍຖາມ ຊຸມື້ ຊຸມື້ກໍຖາມກັນເລື້ອຍໆ ບໍ່ໄດ້ນີ້ຈັກເທື່ອນະ ເຊື່ອບໍ່ເຊື່ອກໍ ເຂົາກໍເບິ່ງຄົນນີ້ ເບິ່ງຄົນທີ່ບໍ່ມີເງິນມີຄຳເນາະ ກ່ອນເຂົາເຄີຍເຫັນຂ້ອຍມີເງິນມີຄຳ ກ່ອນມັນຈະເອົາເງິນຊິໄດ້ຈ້າງ ເວົ້າຊື່ໆ ນອນຕາຍແຕ່ໜ້າຫົວ ເນາະ ກໍ ບໍ່ ກໍເວົ້າໃຫ້ເພິ່ນ ເວົ້າໃຫ້ເພິ່ນນີ້ແຫຼະ ມື້ອື່ນເນາະຕູ້ເນາະ ຂ້ອຍຄິດຈັ່ງໃດ ຂ້ອຍຄິດຈັ່ງໃດ ແມ່ນ ເຂົາຄິດແບບນັ້ນແຫຼະ ເຂົາຄິດແບບນັ້ນແຫຼະ ມີແຕ່ວ່າ ເຈົ້າເວົ້າຈັບເຈືອຫັ້ນນະວ່າ ມື້ອື່ນມາກ່ຽວຊ່ອຍ ມາເກາະຊ່ອຍແດ່ເດີ ເພາະວ່າມີທາງອັນອ້າຍໃຫຍ່ໃຈດີເພິ່ນຝາກເງິນມາທາງລຸງເຮີມ ຢາກໃຫ້ມາຈ້າງກ່ຽວເຂົ້າກ່ຽວນ້ຳ ອັນພໍດີບໍ່ລີ ບໍ່ ອັນນີ້ ແລ້ວກໍແທ້ຈິງກໍເພິ່ນກໍຮູ້ຢູ່ດອກ ໂອ້ ວ່າອັນນ່າ ອ້າຍໃຫຍ່ໃຈດີເພິ່ນມີອ້າຍໃຫຍ່ໃຈດີຝາກເງິນຝາກຄຳມາ ເພິ່ນກໍຈ້າງເອົາແດ່ເນາະ ກໍຊິຈ້າງຢູ່ວ່າ ຂ້ອຍກໍເວົ້າຊີ້ແລ້ວ ວ່າບໍ່ເຫັນກໍເຫັນຢູ່ເນາະ ເຂົາວ່າມື້ອື່ນ ເຂົາວ່າ ແຕ່ເກົ່ານັ້ນເຂົາວ່າຂ້ອຍເວົ້າດິນ ຂອງໃນຂ້ອຍບໍ່ເຄີຍວ່າ ເປັນແບບ ຄັນເຂົາມາແລ້ວເຂົາຈະຈ້າງເປັນຜ່ອນ ຂ້ອຍວ່າເປັນຜ່ອນນະງ່າຍກວ່າເປັນວັນ ໂອ້ ເຂົາເປັນຜ່ອນ ເຂົາເອົາຍາມໃດເຂົາກໍເອົາໂລດເນາະ ໂດຍ ເຂົາບຸກເດ້ບ່າວເອີຍ ບຸກຢ່າງດຽວ ແດດໆຊີ້ກັນ ຈັ່ງນັ້ນບັກນັ້ນໜີ ບັກນັ້ນໜີ ນີ້ຈ້າງເປັນມື້ ຈັ່ງຮອດເວລາຈ່າຍເງິນກໍເຕັມຄືເກົ່າ ແມ່ນແຫຼະ ເຈົ້າຊິໄປຄຸມເຂົາຈັ່ງໃດ? ເອົ້າ ເວົ້າງ່າຍ ເຮົາກໍບໍ່ແມ່ນວ່າເຮົາຊິໃຈດຳປານນັ້ນບໍ່? ເອົ້າ ຄິດແບບເພິ່ນເປັນໂຕເມື່ອຍ ເພາະວ່າ ບາງຄົນມັນກໍຢາກທ່ຽວເຂົ້າຕັ້ງແຕ່ຫ້ອງນ້ຳເທົ່ານັ້ນຕິ ອັນນີ້ເຈົ້າລຸຍ ໃຫ້ເຂົາລຸຍໂລດ ໃຜມານີ້ ໃຜເກັ່ງມື້ນັ້ນໄດ້ 200,000 300,000 ກໍຈ່າຍເຂົາໂລດ ແມ່ນແຫຼະ ເຮົາໄລ່ເບິ່ງແດ່ ມື້ດຽວເບິດຖົງໜຶ່ງແຮງຄັກແຫຼະ ເບິດສາມສີ່ໄຮ່ແຮງມ່ວນ ມັນກໍໄວແຫຼະເນາະ ແມ່ນ ເວົ້າງ່າຍວ່າເອົາຄວາມໄວຂອງເຮົາຫັ້ນແຫຼະ ບາງຈັກໜ້ອຍບັດສົມມຸດວ່າຝົນຢຸດຕົກຊະຈັກຫ້າມື້ຊ້ອນນີ້ ເຈົ້າເອົາເຂົ້າຕາລາງເບິດແຫຼະ ເຈົ້າກໍສະບາຍໃຈ ວັນທີ 5 ຝົນຕົກ ຫັ້ນ ນີ້ມື້ສອງມື້ນີ້ ເຈົ້າມື້ອື່ນເຈົ້າລຸຍໂລດ ມື້ອື່ນນະ ມື້ຮືໄດ້ຂົນຢ່າງດຽວ ມີແຕ່ມັດຢ່າງດຽວ ແມ່ນ ມີແຕ່ມັດຢ່າງດຽວ ເອົາໝູ່ຜູ້ຊາຍມາ ຈ້າງໝູ່ຜູ້ຊາຍມາ ບັດນີ້ນະ ໃຫ້ເຂົາເຮັດມື້ລະ 200,000 ກໍເຮັດ ສາມຄົນນີ້ກໍ 600,000 ມັນກໍບໍ່ໄດ້ໜັກໄດ້ໜາປານໃດ ອ້າຍເພິ່ນກໍຝາກມາໃຫ້ແຫຼະ ພໍແຮງແຫຼະ ບໍ່ແມ່ນວ່າເງິນກໍໄດ້ ເນາະ ຂ້ອຍກໍ ບໍ່ແມ່ນຫຍັງດອກ ຂ້ອຍ ອັນນີ້ນີ້ບໍ່ແມ່ນວ່າຂ້ອຍ ລຸງເຮີມເອົາເງິນມາໃຫ້ແລ້ວມາເດ້ງແທ້ ບໍ່ແມ່ນວ່າມາເລັ່ງ ຂ້ອຍຢາກໃຫ້ເຈົ້າແລ້ວ ບໍ່ແມ່ນຫຍັງດອກ ແລ້ວນັ້ນແຫຼະ ມັນ ຫ້ວຍ ມັນຊິລົງແລ້ວເດ້ ດູຕົນຊາດ ບໍ່ແມ່ນຫຍັງດອກນະ ຄັນເຈົ້າກ່ຽວຄືອັນວ່າຫຍັງ ຄືງູຂຽວກ່ຽວເຂົ້າ ອັນກ່ຽວຕຸກແກ ພໍແຮງຂ້ອຍ ຜູ້ດຽວເຈົ້າ ເອົາຜູ້ດຽວເນາະ ບໍ່ໄດ້ກິນງ່າຍດອກ ດຽວ ເອົ້າ ດຽວດັງຢູ່ຫັ້ນແຫຼະຕິ ຜູ້ດຽວເດ້ ມັນຜູ້ດຽວ ລອງເບິ່ງແມ່ ຈະມາຫາຈັກຫ້າຄົນນີ້ ຂ້ອຍບໍ່ເບິດແລ້ວ ຫາໜ້າໃຫ້ໂງ່ງນະເຄິ່ງໜຶ່ງ. ແມ່ນແທ້. ໝົດອີ່ຫຼີ. ໂດຍສະເພາະເຮົາຈ້າງເໝົາອະ ເຈົ້າບໍ່ຕ້ອງຄິດຫຍັງຫຼາຍວ່າເຂົາຊິມີວິທີໃດ ເຂົາມີວິທີເຮັດຂອງເຂົາຢູ່ແລ້ວ. ເຂົາໄວ້ຢູ່ແລ້ວ. ແມ່ນບໍ່ລະ? ງານເໝົາເນາະ. ລາຍວັນທຳດີ. ເຂົາກໍເຮັດໃຫ້ເບິ່ງຢູ່ໃນຕິກຕັອກ ບໍ່ແມ່ນບໍ່? ລາຍວັນນະ. ລາຍວັນທຳດູຊິ ເຂົາກໍເຮັດຊ້າ ທຳເໝົາດູນີ້ ບອມ ຄືໄຟໄໝ້ເຮືອນນີ້. ແມ່ນແລ້ວ. ຊ່ຳນີ້ເຂົາຢ້ານ ຂ້ອຍບອກເລີຍວ່າ ຄັນສົມມຸດວ່າມາ 10 ຄົນ ເໝົາ 10 ຄົນນະ ເຂົາຢ້ານບໍ່ທັນກັນ ເຂົາແຮງແຂ່ງກັນ. ເອີ້ນຂຶ້ນກິນເຂົ້າ ແຮງຊັດບໍ່ຢາກຂຶ້ນ. ແລ້ວຄົນກໍບໍ່ຢາກກິນຮອດນ້ຳຊ້ຳ ອົດກ່ອນ. ເອົາຕົວທີ່ມັນໄວກ່ອນໂລດ ເຊື່ອເຮົາໂລດ ມັນນີ້ນະ. ເຮົາມີແຕ່ວ່າເຮົາໜຶ່ງມາເຮົາສະບາຍໃຈ ເຮົາບໍ່ໄດ້ຄຸມເຂົາ ບໍ່ແມ່ນວ່າອັນນີ້ເຮົາບໍ່ໄດ້ພາເຂົາເຮັດ. ເຈົ້າຈ້າງເຂົາລົງ ເຈົ້າລົງຈ້າງເຂົາລົງລຸຍແຫຼະ ເຈົ້າມານັ່ງເຮັດກິນ ຖ້າເຂົາຢ່າງດຽວ. ຫານ້ຳຫາເຂົ້າໃຫ້ ແມ່ນ ເຂົາກິນເທົ່ານັ້ນ ຫານ້ຳເຢັນຫາເຂົ້າຫານີ້ໃຫ້ເຂົາກິນ ບໍ່ມີກໍເມືອເອົາກະຕິກຢູ່ເຮືອນນະ ນ້ຳ ມາຊື້ນ້ຳກ້ອນມາໃສ່ ຊິໄປຍາກບໍ່ສັງ. ເຂົາລຸຍຢ່າງດຽວເລີຍເນາະ. ມາຫ້າຫົກຄົນກໍຕາມແຕ່ນະ ຄັນມາໜ້ອຍນະ ເຈົ້າແຮງໃຫ້ເຂົາເໝົາໂລດ ຄັນມາໜ້ອຍນະ ຄັນມາຫຼາຍຈັ່ງວ່າກັນອີກ. ຢ່ານະ ມາຫຼາຍກໍໃຫ້ເໝົາໂລດເນາະຕູ້ເນາະ. ເໝົາເລີຍ. ແບບໃດເຂົາຈ້າງກັນ ສີ່ ອັນນ່າ ຫ້າຜ່ອນ 2000 ບໍ່? ບໍ່ແມ່ນ. ເອົາຜ່ອນລະພັນ ຜ່ອນລະ ໂອ້ ອັນນີ້ນີ້ນະ ເຂົາບໍ່ກ່ຽວບໍ່? ບໍ່ ແບບວ່າ ຜ່ອນລະພັນ ຫຼືວ່າສາມຜ່ອນ 5000. ອັນນັ້ນ ເວົ້າງ່າຍວ່າ ສົມມຸດວ່າ ເງິນ 4 ລ້ານບໍ່ໄດ້ພໍໄດ້ ອັນວ່າຜ່ອນລະພັນນະ ເຈົ້າວ່າໜ້ອຍບໍ່ ເຂົ້າຈີມກັນ ຜ່ອນມັນນັ້ນ ໂອ້ໂທ້. ບໍ່ ແບບວ່າເຮົາເອົາຈັ່ງຊີ້ຊະ ວ່າສົມມຸດວ່ານັ້ນກໍ ແມ່ນບໍ່ໄດ້ ສາມຜ່ອນ ຄັນສົມມຸດວ່າ ຄັນຜ່ອນລະພັນນີ້ເນາະ ແບບສົມມຸດວ່າເຮົາເອົາສາມຜ່ອນ 2000 ກໍໄດ້ນະ ແມ່ນບໍ່ລະ? ສາມຜ່ອນ 2000 ເຮັດຈັ່ງໃດຊີ້ນະ. ສາມຜ່ອນສອງ. ຄັນວ່າບໍ່ໄດ້ນັ້ນກໍສາມຜ່ອນ 2000. ກ່ຽວມັນກໍໄຄກວ່າດຳເນາະ. ມັນແມ່ນ ມັນໄຄກວ່າດຳ. ເພາະວ່າຄັນເອົາຜ່ອນລະພັນກະ ບໍ່ ຄັນວ່າເຮົາເຮັດກຳໃຫຍ່ ອັນນີ້ໃຫຍ່ນີ້ກະບໍ່ເບິດຫຼາຍປານນັ້ນດອກ. ຄົນໜຶ່ງຂ້ອຍວ່າເບິດມື້ນະ ຕີໄປເລີຍວ່າຄົນລະ 200,000 ນີ້ກໍໜັກແລ້ວເນາະຕູ້ເນາະ ເຈົ້າວ່າບໍ່? ບໍ່ຢາກຮອດດອກ. ກົວໄດ ບໍ່ຮອດໄດ. ຜູ້ລະຄົນນະ 200 ຜ່ອນ 200 ຜ່ອນນີ້ ເຈົ້າເຊື່ອຂ້ອຍບໍ່ວ່ານາທົ່ງນີ້ນະ ຄັນວ່າ ຮະ? ຄືເວົ້າແລ້ວ ຜູ້ລະຄົນນັ້ນ ແບບນັ້ນນະ ກຳ ຄັນເຮັດກິໂລກໍບໍ່ໄດ້. ບໍ່ ເຮົາກໍເວົ້າໄດ້ແບບວ່າ ເຮັດອັນນີ້ໄດ໋ ລຸງເຮີມມາຖ່າຍອາຍເພິ່ນໄດ໋. ຄັນວ່າຜ່ອນລະພັນກໍໃຫ້ຫົກກຳພຸ້ນເດ້. ຜູ້ຍິງເດ້. ແມ່ນບໍ່ລະ? ບໍ່ໃຫຍ່. ເກັ່ງມັນ ຂ້ອຍເຄີຍເຫັນຫຼາຍແລ້ວ ອັນນີ້ເຂົາເຄີຍລົມນະ. ບໍ່ເຊື່ອຂ້ອຍໂລດວ່ານາໄຮ່ໃຫຍ່ນີ້ເຕັມທີ່ນະ ຂ້ອຍບໍ່ວ່າບໍ່ຮອດພັນຜ່ອນ ແມ່ນບໍ່ຕູ້ເນາະ? ບໍ່ຮອດດອກ. ບໍ່ຮອດ ບໍ່ຮອດພັນຜ່ອນນີ້ ພັນຜ່ອນນີ້ມັນກໍລ້ານດຽວໜຶ່ງ ແມ່ນບໍ່ລະ? ສົມມຸດວ່າອັນໄຮ່ນີ້ກໍໄຮ່ນັ້ນ ໄຮ່ນີ້ກໍໄຮ່ນັ້ນ ປະມານ 1,500 ຜ່ອນໄປ ເຈົ້າກໍເຄຍແຄ່ລ້ານຫ້າໜຶ່ງ ຜ່ອນລະພັນນະ ທີ່ຢູ່ນັ້ນແຫຼະ. ຫາກເວົ້າຈັບເຈືອ ຜ່ອນລະພັນກໍໃຫ້ເຮັດຜ່ອນໃຫຍ່. ເວົ້າຈັບເຈືອ ເວົ້າກັບເພິ່ນຈັບເຈືອ ແບບວ່ານີ້ເຮົາກໍ ຫົກກຳໄດ໋. ຈັ່ງຜ່ອນໜຶ່ງ ມັນຈັ່ງຊິໄດ້ເນາະ. ຜ່ອນລະພັນ ມີແຕ່ວ່າຜ່ອນລະພັນນັ້ນແຫຼະ ພໍດີຈ້າງແລ້ວລະ. ຈະບໍ່ແມ່ນວ່າຊິ ໂອ້ ມັນຮອດ 4,000 ຜ່ອນ ຂ້ອຍກໍງຶດແລ້ວນາ ທົ່ງນີ້ຮອດອັນສາມໄຮ່ຮອດ 4,000 ຜ່ອນນະ ງຶດງໍ້ແລ້ວຂ້ອຍ. ໂອ້ ຕອກ 4-5,000 ນີ້ມັນບໍ່ໄດ້ນ້ອຍ. ເວົ້າ 4-5,000 ນາ ລັບໆເຂົ້າ ລັບໆນາເປັນທົ່ງພຸ້ນ. ພໍດີແລ້ວມັນວ່າ 300 ພຸ້ນເດ້. ບັດແລງຂ້ອຍກໍຊິເມືອເຮືອນ ເມືອບອກເຂົາ ເມືອບອກເອົາໄວ້ແດ່. ເມືອບອກໝໍ ບອກໄວ້ທີ່ແບບວ່ານີ້ນະ ບອກໄວ້ໃຫ້ມັນຕົກມັນແຕກ ເວົ້າງ່າຍຊະ ແບບວ່າເຮົາ ເຈົ້າກໍບໍ່ໄດ້ມາ ບໍ່ໄດ້ ເຈົ້າ ບໍ່ ຄັນວ່າອັນນັ້ນນະ ຕອນເຊົ້າຂ້ອຍຊິແລ່ນອອກມາ ບໍ່ໃຊ່ບັນຫາດອກ 7-8 ໂມງນີ້ 8-9 ໂມງນີ້ຂ້ອຍແລ່ນອອກມາ ເພາະຂ້ອຍຊິຂຶ້ນກໍປະມານເກືອບທ່ຽງພຸ້ນນະ ແມ່ນບໍ່ລະເນາະຕູ້ເນາະ? ແມ່ນນະ. ບໍ່ວ່າຫຍັງພີ່ນ້ອງເອີຍ ເພາະວ່າ ກໍເທື່ອໝູ່ບອກໝູ່ວ່າຍາກແຫຼະ ກໍຄືເກົ່າແລ້ວຂ້ອຍກໍເນາະ. ໄດ້ຢູ່ນະ ບໍ່ຈັກຄົນ ບໍ່ ແບບວ່າເຮົາກໍບອກຫຼາຍຄົນເອົາ ວ່າໄປບໍ່ ໄປ ເຮົາຊິຈ້າງກ່ຽວ ເອົາ ເທື່ອກໍທາງໃຕ້ພີ້ກໍໃຫ້ທາງພໍ່ນ້ອງຕ່າຍຖາມເບິ່ງ ບໍ່ວ່າຊິບໍ່ມີຄົນ ໂອ້ຍ ຫຼາຍ ອັນນີ້ນະ ແຕ່ວ່າເຮົາບອກໄວ້ເລີຍວ່າຄັນຈ້າງເປັນຜ່ອນ ກ່ຽວເປັນຜ່ອນກໍຜ່ອນລະພັນ ແຕ່ວ່າຫົກກຳ. ອັນນີ້ນີ້ຄືແບບວ່າດຽວ ບໍ່ແມ່ນຫຍັງດອກ ຄັນເຮັດຂີ້ໂລບຂີ້ລາຍແລ້ວກໍລຸງເຮີມລາວມາຖ່າຍຄລິບແລ້ວອາຍເພິ່ນ. ຂອງຜູ້ນັ້ນຜູ້ນີ້. ແມ່ນ. ອ້າວ ບໍ່ວ່າຄົນເຮົາມັນຊິບໍ່ຈັກຢາກອາຍເລີຍ ເຫັນວ່າກໍໄດ້. ຄັນສົມມຸດວ່າເດັກນ້ອຍ ເຮົາກໍຕ້ອງເຂົ້າໃຈວ່າກຳເຂົານ້ອຍ ເຮົາກໍຕ້ອງວ່າ ຢ່າມາ ເອື້ອຍຈ້າງປີກາຍ ເອື້ອຍຈ້າງປີນັ້ນນັ້ນ ອັນຊິຜ່ອນ 2,000 ເຂົາເອື້ອຍຈ້າງປີກາຍປີນັ້ນນະ. ໂອ້ ປີດຽວນີ້ ໂອ້ຍ ມັນບໍ່ໄດ້ ເຊື່ອຂ້ອຍໂລດ ແຕ່ຜ່ອນລະພັນນີ້ກໍຍັງຖືວ່າພໍຈ້າງຢູ່ດອກ. ພໍຈ້າງ ແຕ່ຫັ້ນກໍຍັງຫົວຕຳກັນເດ້ ເຂົາຄັດເອົາໄປຊັ້ນແລ້ວ ເຂົາຄັດເອົາໄປຊັ້ນກັນເດ້. ສາມຜ່ອນສອງກໍຄັດ ເຂົາຄັດໄປຊັ້ນ. ຄັນວ່າສາມຜ່ອນ 2,000 ນີ້ ຄັນເຂົາມາກໍໂອເຄ ເຮົາບໍ່ໄດ້ຢ້ານເນາະ ແຮງດີ ແຮງດີນະ. ເຮົາກໍເວົ້າກ່ອນວ່າໄປ ຄັນວ່າໃຜຮັບເໝົາກໍສາມຜ່ອນ 2,000 ເຮົາກໍເວົ້າເອົາຫັ້ນນະ ແບບວ່າ ກ່ຽວເໝົາ. ແມ່ນ ກ່ຽວເໝົາ. ແຕ່ເຊື່ອຂ້ອຍໂລດວ່າຄົນໜຶ່ງນີ້ ມື້ໜຶ່ງໄດ້ 200 ຜ່ອນນີ້ ຖືວ່າສຸດແຫຼະຄົນນັ້ນນະ. ແມ່ນບໍ່ຕູ້ ເຈົ້າວ່າບໍ່ເຫັນນະ? ບໍ່ໄດ້ດອກ ບໍ່ໄດ້. ໂອ້ຍ ເຈົ້າ ແມ່ນວ່າຄົນເຮົາ ມັນບໍ່ແມ່ນເຄື່ອງຈັກໃດ. ບໍ່ ຄັນເຂົ້າດຳຫັ້ນ ຫ້ວຍ ບາງທີກໍໄດ້. ແມ່ນ ຄັນເຂົ້າດຳນະໄດ້ ແຕ່ເຂົ້າແບບນີ້ນະຍາກ ບໍ່ໄດ້ ຍາກ ບໍ່ໄດ້ ຍາກ 200 ນີ້. ແມ່ນ ບໍ່ໄດ້ ບໍ່ໄດ້ ເຈົ້າເຊື່ອຂ້ອຍໂລດ. ແຕ່ລະຄົນ ເຈົ້ານາຂ້ອຍນະ ຂ້ອຍຈ້າງປີກາຍນີ້ ຈ້າງເປັນວັນນະ ຂ້ອຍຈ້າງເບິດເກືອບ 4-5 ລ້ານ. ຮ້ອຍປາຍ. ແມ່ນິວ ປີກາຍນີ້ແມ່ນິວລາວໄດ້ເກືອບ 200 ປາຍພຸ້ນເດ້ 300 ພຸ້ນເດ້. ໂອ້ຍ ເຊື່ອຂ້ອຍໄດ້ ບໍ່ມີໃຜເກັ່ງກວ່ານັ້ນດອກ ເຊື່ອໂລດ. ບໍ່ເກັ່ງ ບໍ່ເກັ່ງ ບໍ່ເກັ່ງ. ເອົາ ເຊື່ອ ໄດ້ ໝາຍຄວາມວ່າລົງຕັ້ງແຕ່ 6 ໂມງເຊົ້າແຫຼະ ບໍ່ກິນເຂົ້າຊ້ຳ ນ້ຳກໍແທບຈະບໍ່ກິນມື້ແຫຼະ ຄັນປານນັ້ນເນາະ ພໍ່ຕາເນາະ. ອັນນີ້ມັນ ຄັນປົກກະຕິ ແມ່ນ ຄັນປົກກະຕິແບບວ່າຄືນີ້ນະ ຂ້ອຍວ່ານະ ຄັນແບບວ່າຕອນທ່ຽງພັກนู่ນນີ້ນັ້ນ ໂອ້ຍ ໄດ້ຮອດ 200 ນີ້ ທ້າປ້າໂທ້ ເກັ່ງແລ້ວ. ບໍ່ໄດ້ ບໍ່ໄດ້. ບໍ່ແມ່ນຫຍັງດອກ ຟ້າວເຮັດ ເພາະວ່າຫຍັງ ເຂົ້ານາຄົນອື່ນກໍເລີ່ມສຸກ ຈັກໜ້ອຍເຮົາຈ້າງນະ ໝູ່ບໍ່ມາແຫຼະ. ແມ່ນແຫຼະ. ເຮົາຊິເວົ້າມື້ລະ 200,000 300,000 ເຂົາກໍບໍ່ມາໃຫ້ເຮົາ. ເຮົາກໍວ່າຊິລົງເກາະວັນທິດນີ້ແຫຼະ. ດີແລ້ວ ເຂົາບອກເຂົາ ມື້ອື່ນເຂົາກໍມາຢູ່ດອກ. ມີແຕ່ວ່າບອກໄວ້ຫຼາຍໆຄົນ ເພື່ອຫຍັງ ເພາະວ່າໃຜຊິໄປແດ່ ໃຜຊິບໍ່ໄປແດ່ ເຮົາບອກໄວ້ຢ້ຳຄັກໆໂລດນະ. ແມ່ໝໍລາຍກໍບອກຢູ່ ຄົນບ້ານນີ້ກໍປະກາດຢູ່ວ່າເຮົາກໍຍັງ ໃຜຍັງບໍ່ທັນໄດ້ໄປ ເນາະ ກໍເລີ່ມຫາຊິກ່ຽວເຂົ້າມື້ນີ້ເນາະ. ເວົ້າງ່າຍວ່າຄືແບບວ່າ ມັນຫາຊິແດດມື້ນີ້ໄດ໋ ມື້ວານນີ້ກໍຍັງຍ່ອຍຊະ. ນັ້ນແຫຼະ ຂ້ອຍຍັງວ່າຢູ່ແບບວ່າ ນັ້ນແຫຼະກໍ ເພາະມື້ນີ້ເດ້. ອັນນີ້ແຫຼະ ລຸງບຸນໂທມາ. ຂ້ອຍກໍ ໂດຍ ສະບາຍດີ. ເຮີ້ຍ ຄືມີສັນຍານຢູ່. ໂດຍ ສະບາຍດີ ສະບາຍດີ ໂດຍ. ສະບາຍດີ. ໂດຍ ມາເດີ ກິນສົ້ມມະຂາມນະ ເບົາລີມາຖ່າຍຄລິບ ມາຮ້າຍຫົວຢູ່ ນຶກວ່າເພິ່ນຈ້າງກ່ຽວເຂົ້າ ຍັງບໍ່ມີໃຜ ຍັງເວົ້າຢູ່ດຽວນີ້ນະ. ເຂົ້າສຸກເຕັມນາແຫຼະ. ຢູ່ໃສດຽວນີ້ນະ? ໂອ້ຍ ມາຫາເຂົ້າໝູ່ບ້ານໃໝ່ ເຂົ້າໄປໂດນ ມີແຕ່ປ່າດົງ ຄົງໄຟເກືອບອອກມາບໍ່ໄດ້. ລົດຄາຂີ້ຕົມບໍ່? ຫາ? ລົດຄາຂີ້ຕົມບໍ່? ໜ້າທາງມັນ ບໍ່ ເດັກນ້ອຍໄວລຸ້ນໄລ່ຕີເມື່ອກີ້ນີ້. ເອົ້າ ມັນຄືໝານແທ້ນີ້ນະ ຄືບໍ່ພໍ້ໃນໄຫເງິນໄຫທອງນັ້ນ. ເອົ້າ ບີບແຕໄລ່ແຕະແຕດ. ໂດຍ ໂດຍ ກຳລັງຖ່າຍຄລິບຢູ່. ເອີ ສະບາຍດີເດີ ແທ້ແມ່ນລາວໄລ່ມາເດ້. ໂອ້ຍ ສົບ ໄປກັບໃຜ ໄປກັບໃຜນະ? ກັບບ່າວຍາວ ບ່າວໄລນະ. ໂອ້ ເຮັດໃໝ່. ໂດຍ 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 ເປັນຈັ່ງໃດ ພໍ້ຢູ່ບໍ່? ຍັງວ່າກຳລັງຊິແວະເບິ່ງອີກກະຕູບໜຶ່ງດຽວນີ້. ເອີ ໂດຍ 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 ແວະເບິ່ງກ່ອນ. ຄັນບໍ່ມີທາງໄປນີ້ກໍມາເດີ ມື້ອື່ນເດີ ມາກ່ຽວເຂົ້ານາເບົາລີນີ້ ຊິຈ້າງນີ້. ໂອ້ ແນວກິນແນວຢາກກັນນີ້ແຫຼະ ນີ້ເວລານີ້ແຫຼະ. ແນວກິນແນວຢາກກໍບໍ່ມີຫຍັງຫຼາຍ ຕຳມະຂາມນ້ອຍ ກິນກັບໝາກມະລະ ຂີ້ນຸກຂີ້ນິກໄປຊັ້ນແຫຼະ. ຕຳມະຂາມນ້ອຍກັບໃສ່ກະປູຕິ. ບໍ່ໄດ້ ເຂົາບໍ່ຢາກມາ ກໍຄຳວ່າແບບນີ້ເດ້ເນາະ ມັນມີແຕ່ແຈ່ວໝາກພິກກະກັດເອົາຫັ້ນນະ. ໂອເຄເດີ ຊາວບຸນເດີ ດຽວໂທຫາເດີ. ໂອເຄ ໂອເຄ ໂດຍ ໂດຍ ຈັກໜ້ອຍຂ້ອຍກໍເມືອແລ້ວລະ ຈັກໜ້ອຍຂ້ອຍກໍເມືອແລ້ວ ເພາະວ່າຂ້ອຍຊິໄປອັນວ່າຊື້ຂອງໃຫ້ແມ່ນີ້ກ່ອນ ຕະຫຼາດແລງ. ມາຢູ່ດອກ ເພາະວ່າ ໂດຍ ໂດຍ ທາງສາວດວງເພິ່ນກໍຊິບອກຢູ່ວ່າ ເພິ່ນກໍຊິອັນວ່າ ຄົນແຖວເຮືອນເພິ່ນ ເພິ່ນກໍຊິບອກໃຫ້ຢູ່ດອກວ່າ. ເອີ ບໍ່ທັນໄດ້ກ່ຽວເນາະ. ມີແຕ່ວ່າຄືທາງໃຕ້ ເພິ່ນເວົ້າຊີ້ ເພິ່ນເວົ້ານັ້ນ ວັນລະ 150,000 ນັ້ນຊິໄປຢູ່ ເຮັດໄດ້ ເພິ່ນເວົ້າຈັ່ງໃດ. ເອົາ 150,000 ກໍຈ້າງ 150,000 ກະ ເອີ ຄັນຈ້າງ ສົມມຸດວ່າເຈົ້າຈ້າງ 150,000 ນີ້ ເຈົ້າຈ້າງເປັນຜ່ອນດີກວ່າ ເຊື່ອຂ້ອຍໂລດເນາະ ພໍ່ຕາເນາະ. ແມ່ນຢູ່. ເຈົ້າຈ້າງມື້ລະ 150,000 ນີ້ ຄັນເຈົ້າຈ້າງເປັນມື້ນີ້ ໝູ່ຄ່ອຍເກາະຄ່ອຍກ່ຽວ ມັນບໍ່ໄດ້ແລ້ວໄດ໋ ເຈົ້າເຊື່ອຂ້ອຍບໍ່ ເບິດມື້ນີ້ ໄຮ່ໃຫຍ່ນີ້ມາ 10 ຄົນກໍບໍ່ແລ້ວ. ເອົາເປັນຜ່ອນໂລດ. ເອົາເປັນຜ່ອນໂລດ. ເໝົາໂລດ ມັນຈັ່ງໄວ. ໃຜເກັ່ງຜູ້ນັ້ນໄລ່ໂລດ. ມັນຈ້າງເປັນວັນນີ້ ມັນກະຢາກອູ້ງານແດ່. ແມ່ນ. ກໍໄດ້ ທຳລາຍວັນຊິ. ຢາກອູ້ງານຫຼາຍກວ່າ. ກໍຢາກອູ້ງານຢູ່ ກໍບໍ່ແມ່ນວ່າຕິໃຜດອກພີ່ນ້ອງເອີຍ. ຄັນວ່າເຮົາເຮັດເໝົາໄດ້ ໃຜກໍຢາກໄດ້ເງິນຫຼາຍ. ແມ່ນ ມັນແດດ ມັນເມື່ອຍ. ໃຜໄດ້ 250 ຜ່ອນ ເຮົາກໍຈ່າຍ 250,000 ແມ່ນບໍ່ລະ? ແມ່ນນະ. ສົມມຸດວ່າສອງຄົນເພິ່ນໄດ້ 500 ຜ່ອນນີ້ກໍ 500 ຜ່ອນນີ້ຂ້ອຍວ່າເກືອບແລ້ວ ເກືອບເຄິ່ງແລ້ວນະ ໄຮ່ໃຫຍ່ນີ້ນະ ແມ່ນບໍ່ລະ? ຄັນ 1,000 ຜ່ອນນີ້ມັນກໍເບິດນະ 1,000 ຜ່ອນກໍແຄ່ລ້ານດຽວ. ສົມມຸດວ່າໄຮ່ນີ້ອີກຊະ ເອົາ 500 ຜ່ອນເນາະ. ບໍ່ຮອດດອກ. ສົມມຸດວ່າ 500 ຜ່ອນ ບໍ່ຮອດເຮົາວ່ານີ້ເນາະ. ບໍ່ຮອດ. ຫັ້ນ ຄັນບໍ່ຮອດກໍບໍ່ຮອດຊັ້ນ 500,000 ໄຮ່ນີ້. ປະມານ 200 ນີ້ແຫຼະ ຄັນນັ້ນກໍໄດ້. ເຈົ້າຕ້ອງໄລ່ໃຫ້ມັນແບບວ່າອັນນີ້ແດ່ບ່າວເອີຍ. ກໍຍັງບໍ່ຢາກຮອດນະ ໄຮ່ນີ້. ບ່າວ ຄັນວ່າເບິດນີ້ນະ ໄຮ່ນີ້ ເອີ 100 ປາຍ. ບໍ່ຮອດ 200 ນະ ຂ້ອຍວ່ານະ 6 ກຳນີ້ບໍ່ຮອດໄດ້ບ່າວ. ບໍ່ຮອດ. ບໍ່ຮອດ 200 ພອນນະ. ໄຮ່ນາໝົດ 200 ມັດ ນີ້. ແມ່ນ 200 ຕອກນີ້ບໍ່ໄດ້ທຳມະດາເດ້. ຖືວ່າເຂົ້າໂກຫົກສະໄໝແຕ່ພໍ່ແຕ່ແມ່ເຮົາຕະກີ້ແມ່ນເນາະຕູ້ເນາະ ເຂົ້າໂກຫົກ ອັນເຂົ້າງັນຕະກີ້ນະ ແຕ່ເຂົ້າຫຼ້າເຂົ້າໃຫຍ່ອີ່ຫຼີຫຼໍນະ ແມ່ນອັນນັ້ນແບບຢືນພຽງເອິກນະ ແມ່ນອີ່ຫຼີ ກ່ຽວບໍ່ໄປບໍ່ມາ ໂຕນັ້ນແມ່ນເຂົ້າສະປະໄປເລີຍນັ້ນ. 5 ສອບ 5 ຫຼື 6 ສອບນີ້ໄດ້ແລ້ວເຂົ້າໄຮ່ນີ້. ເອີ ໄດ້ຢູ່. ເອີ ໄດ້ ໄດ້ນະ ໄດ້ຢູ່. ເວົ້າງ່າຍວ່າສົມມຸດວ່ານີ້ ເອົາເຕັມທີ່ເອົາ 500 ໂຕນັ້ນອີກ 1,200 ເອົາເຕັມທີ່ນີ້ເບິດແຄ່ລ້ານເຈັດແມ່ນບໍ່ລະ? ຄັນຮັບ ຄັນຈ້າງເຂົາເໝົານະ ລ້ານເຈັດ ເອີ ເຫຼືອອີກລ້ານປາຍຫັ້ນກະໄວ້ຊື້ນ້ຳມັນ ໄວ້ຕັດພວກເຂົ້າໃຫຍ່ເຂົ້າກາງພຸ້ນໂຕນັ້ນນະ. ເຂົ້າພັນເວັນບໍ່? ເອີ ເວົ້າງ່າຍໆຊະ ຄະແນນວ່າເອົາໂຕນີ້ໃຫ້ມັນລອດກ່ອນນີ້ ເພາະວ່າຝົນມັນບໍ່ທັນໄດ້ເບິດຕອນນີ້ນະ. ຊິຕັດເອົາຊຸມນັ້ນມັນ ໂດຍ ຄັນຕອນພວກນັ້ນບໍ່ຍາກດອກ ຝົນເບິດແລ້ວບໍ່ຍາກເນາະ ຕຸຕາເນາະ. ວັນທີ 5. ຂ້ອຍເອົາຈັກມາເຮັດແລ້ວຂ້ອຍມ່ວນ ແມ່ນແລ້ວຂ້ອຍກໍ ວັນທີ 5 ມັນຕົກອີກໄດ໋. ຂ້ອຍລອງ ມັນເອົາ ມັນແບບວ່າເອົາໂຕນີ້ນີ້ ຄືແບບວ່າເຮົາຈາກມັນຢູ່ໃນທົ່ງນາເຮົາຢູ່ ເຮົາມາເອົາມາໃສ່ພີ້ແຫຼະ ຊື້ຜ້າຕັງມາອ້ອມໄວ້ ຝົນຕົກບໍ່ຖືກແລ້ວມັນບໍ່ເນົ່າບໍ່ເປະເສຍແລ້ວພໍໂລດ. ແມ່ນແລ້ວ. ບໍ່ແມ່ນຫຍັງດອກ ມັນຊັ້ນແຫຼະ ເຮົາຊ້າໆເຊີຢູ່ ໝູ່ກະບໍ່ຢາກມາ ເພາະວ່າໝູ່ມັນກໍຊິເລີ່ມກ່ຽວຄືກັນໄດ໋ ແມ່ນບໍ່ລະ? ໃຜກໍວ່າ ເອີ ຊິເລີ່ມເກາະມື້ວັນ ມັນແນມເບິ່ງໃບມັນຢາກຂາວເລີຍເນາະ. ອັນນັ້ນແຫຼະໄດ໋ ມັນຢາກເລີ່ມ. ບໍ່ສົນນະ ຍອງມັນໂລດນະ ບໍ່ສໍ້ນະ. ຈັ່ງວ່າເອົາມັນເລີຍ. ເພາະວ່າມັນເຂົ້າມີນ້ຳຊື່ໆນີ້ນະ ເຂົ້າມີນ້ຳມັນແກ່ແຫຼະ. ໂອ້ ມັນ ພໍເອົາແຕ່ ແຕ່ວ່າໃບມັນ ເຫັນບໍ່ ໃບມັນຈົນຂາວຫຍັງ. ແມ່ນ. ມັນພໍເອົາແຕ່ລຸ້ນກ່ອນພຸ້ນເນາະ. ໂດຍ ແຕ່ວ່າຂ້ອຍກໍ ກາຍເລື່ອງແລ້ວ. ມັນທີ່ຈິງນີ້ ຄັນນ້ຳບໍ່ມີນີ້ ມັນກອບເບິດແລ້ວໃບມັນນະ. ມັນຈະ ກ່ຽວມ່ວນໆ ກິນນີ້ກໍລົງໄປກິນນີ້ກໍຊວດໆໄປ ໂອ້ ຂ້ອຍລົງໄປກ່ຽວ. ບໍ່ ນາໄຮ່ໃຫຍ່ນະ ມັນຊິໄວ ເພາະກັນເຮັດເປັນມັດ ເປັນພອນ ມັນຊິໄວ ເພາະວ່າຫຍັງ ມັນຊິໄວ ເພາະວ່າມັນບໍ່ໄດ້ມີຫຍ້າ ມັນໄວ ພວດໆ ພວດໆ ໂລດ. ກັບຕົວເຟືອງມັນຖີ່ແລ້ວ. ແມ່ນ ສະບາຍ. ແມ່ນ ຕົວເຟືອງມັນຖີ່ ມັນປົ່ງສະບາຍ. ບໍ່ຄືນາດຳ. ເຂົາມີວິທີເຄື່ອງເຮັດຂອງເຂົາເອງດອກ ເຂົາບາງເທື່ອສົມມຸດວ່າເຂົາເຮັດເປັນພອນ ເຂົາກໍບໍ່ຢຽບເຟືອງໃຫ້ມັນຈົມ ແມ່ນບໍ່ລະ? ເອົາ ມັນກໍເປັນແຖວໄປເນາະ. ເປັນແຖວໄປນະ. ເປັນກຳ ເປັນກຳ ຕົວນີ້ເຂົາໄລຍະ ເຈົ້າ ວາງໄວ້ຕິ. ມັນກໍ ເຂົາເວົ້າງ່າຍ ເຂົາເຮັດເປັນກຳ ເຂົາກໍຕ້ອງກຳມາລຽງໄວ້ຢູ່ແລ້ວ ໃຫ້ມັນນັບກຳໜຶ່ງກໍຮອດຫົກພອນ ບໍ່ແມ່ນວ່າເຮັດເປັນພອນກໍພອນໜຶ່ງສາມກຳ ພອນໜຶ່ງສີ່ກຳ ແບບນັ້ນເຮົາກໍບໍ່ໄດ້ ເຮົາກໍຈັບມາໃສ່ກັນນະ ເວລາເຮົານັບ ເຮົາກໍລົງໄປນັບເອງເຮົາ. ແມ່ນນະ. ກໍກວດເບິ່ງນຳຫັ້ນແຫຼະ. ເອີ ກໍກວດເບິ່ງນຳ ບໍ່ແມ່ນວ່າຊິວ່າຈ້າງໄປແລ້ວ ຜູ້ນັ້ນໄດ້ 200 ພອນ ຜູ້ນີ້ໄດ້ 300 ແລ້ວ ເຮົາບໍ່ລົງເບິ່ງເລີຍ ມັນກໍບໍ່ໄດ້. ເອີ ເຈົ້າ ເຮົາກໍເບິ່ງນຳ. ແມ່ນ ເວົ້າງ່າຍວ່າເຮົາກໍອັນນີ້ດອກ ດຽວຂ້ອຍ ຄັນວ່ານັ້ນນະ ບໍ່ໄດ້ຍາກດອກ ຂ້ອຍຈັດການເອງເດີ ກ້ອງຂ້ອຍຈີ້ໃສ່ເລີຍ ບໍ່ໄດ້ແລ້ວ ຂ້ອຍເອີ້ນລົງໄປໂລດ. ເຮົາເຮັດຫຍັງກໍຕາມ ເພາະວ່າເຮົາຈ້າງເຂົາ ເຮົາບໍ່ໄດ້ຂໍໝູ່ມາເຮັດເນາະ. ແມ່ນ. ເວົ້າ ອັນນີ້ຄືເລື່ອງຈິງ ພີ່ນ້ອງເອີຍ ເວົ້າຈາກໃຈເລີຍ ແບບວ່າ ມັນກໍບໍ່ໄດ້ຄືເຂົາ ຄົນນີ້ ຄຳວ່າເຂົາເຮັດພໍນ້ອຍກໍເຂົາ ເຮົາຈ່າຍເງິນໃຫ້ເຂົາ ເຂົາເມືອເນາະ ຈະເວົ້າຫຍັງເຂົາໄດ້. ເອີ ມັນບໍ່ກ່ຽວ ກ່ອນເຈົ້າຊິຈ່າຍເງິນນັ້ນ ເບິ່ງຫັ້ນແຫຼະ. ມັນ ໂອ້ຍ ເວົ້າ ມັນຊິຍາກປານນັ້ນ. ບໍ່ຍາກນະ ບໍ່ຍາກ ບໍ່ຍາກ ມັນບໍ່ໃຊ່ບັນຫາ. ເຂົາຢູ່ເນາະ. ຄົນ ຄົນຂ້ອຍບັດອັນນັ້ນ ຄິດໄລ່ເລກກັບຂອງອັນໄວເຕີ ຄອມພິວເຕີ ມັນກໍຈັກເຊຍນັ້ນເນາະ. ຂ້ອຍ ໂອ້ຍ ມັນຊິຍາກບໍ່ຊັ້ນ. ໂອ້ຍ ພີ່ນ້ອງເອີຍ ເອົາ ເວົ້າຫຼາຍ ດຽວລຸງຊິໃຫ້ເບົາລີ ພີ່ນ້ອງເອີຍ. ຄັນບໍ່ມີອີ່ຫຼີໂທຖາມຂ້ອຍ ຊິຍາກບໍ່ຊ່າງ. ບໍ່ຍາກດອກ. ເລກ ອັນເລື່ອງເລກຫັ້ນ ມັນບໍ່ຍາກດອກ ມັນຄືບໍ່ຖືກຕາຍແທ້ອັນເລກນະບໍ່? ຮະ ຖືກແຕ່ແມ່ກິນ. ເອົາ ພີ່ນ້ອງເນາະ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງ ພີ່ນ້ອງເອີຍ ກິນຕຳມະຂາມ ແຕ່ກໍຊິບອກເພິ່ນວິທີນີ້ແຫຼະ. ໂອ້ ຄັນຊັ້ນບໍ່ທັນຜູ້ດຽວນະ ຊິເວົ້າຄືເວົ້າເງີໄປຫັ້ນ ຊິມາເຮັດຜູ້ດຽວຢູ່ນີ້ ງອມແງມຢູ່ນີ້. ໂອ້ຍ ຂ້ອຍຊິບອກເຈົ້າຫັ້ນ ເຈົ້າເຮັດ 24 ຊົ່ວໂມງ ເຈົ້າກໍບໍ່ແລ້ວ. ແລ້ວຝົນເທລົງມາວ່າກ່ຽວບໍ່ໄດ້ ເພາະວ່າຢຸດຄືເກົ່າ ເຂົ້າມັນບໍ່ໄດ້ຖ້າເຈົ້າໄດ໋. ແລ້ວບໍ່ເຂົ້າ ໃຜ ເຮັດກິນໄດ້ປາ. ກິນໄດ້ ຊິຕຽມລົງມັດເຂົ້າໄດ້ນີ້ນະ ເພື່ອຢູ່ນີ້ ກິນໄດ້ ກິນໄດ້ນີ້ນະ ກິນເທົ່ານີ້ນະ. ປີ້ງຊິຍັງກະປີ້ງໂລດແລ້ວ. ໂດຍ ບໍ່ເປັນຫຍັງ ມີແຕ່ວ່າຄັນນີ້ເຮົາຊິຂໍມືໃຫ້ແມ່ນີ້ດອກຈັກສອງສາມໂຕ. ໄດ້ຢູ່ດອກ. ໂດຍ ໂດຍ ກິນໝາກວິລາເລີຍ ບັດນີ້ກໍຊິລົງມາຫາມັດເຂົ້າ ເຂົ້າແລ້ວບັດນີ້. ເອີ ເພາະຫຼາຍຫາກມັດຂົນເຂົ້ານີ້ແລ້ວກໍຊິລົງໄປກ່ຽວຕື່ມ ກ່ຽວອີກແລ້ວນີ້. ຄັນວ່ານັ້ນກໍບໍ່ຍາກໄດ້. ມີແຕ່ວ່າຕອນແລງມານະ ເພິ່ນກາຍໄປກາຍມານະ ມີແຕ່ເວົ້າກັບເພິ່ນຈັບເຈືອມາ ບໍ່ ເຮົາຊິຈ້າງກ່ຽວ ເຈົ້າຈະເປັນຜ່ອນກໍເປັນ ຜ່ອນລະພັນ 6 ກຳ ເນາະ ພໍ່ຕາຍເນາະ. ແມ່ນ ແລ້ວເວົ້າຈັບເຈືອ ເວົ້າໃຫ້ມັນຈົບຕົກແຕກ ແລ້ວບໍ່ແມ່ນຄືເວົ້າ ຮະ ໃສ່ຖົງຢາງໂລດເດີ. ໂດຍ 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 ບໍ່ແມ່ນຄືຊິເວົ້າຫຼິ້ນນີ້ກໍບໍ່ໄດ້ເດ້. ໝູ່ກໍວ່າເຮົາເວົ້າຫຍອກເລີຍ ແລ້ວເບິ່ງໜ້າຄືຄົນບໍ່ມີເງິນກໍບໍ່ ເວົ້າ 10 ເທື່ອກໍບໍ່ເຄີຍຈ້າງເທື່ອ ເພາະວ່າເຂົາກໍເວົ້າຫຍອກໄປ ກາຍໄປກາຍມາ ເຂົາບໍ່ມີໄດ້ເວົ້າ ເຂົາກໍແຊວ. ເວົ້າກັບໝູ່ ເຂົາໝູ່ເວົ້າວ່າ ຈ້າງບໍ່ ເອີ ຈ້າງ ກໍຊິມາຄັກແນ່ ເວົ້າກັນຄັກແນ່. ເອີ ເວົ້າກັນຄັກແນ່ ເວົ້າກັນຄັກແນ່ໂລດວ່າຈັ່ງຊີ້ ຄັນບໍ່ມາແລ້ວເຈົ້າລະວັງໂລດວ່າຈັ່ງຊີ້ ເອີ ຕີນເຈົ້າຖ້າລໍເກີບຊອດເບິດແລ້ວ ຂ້ອຍຊິຝັງຕະປູແປດໄວ້ແຖວນີ້ວ່າຈັ່ງຊີ້. ເວົ້າຕົວະຊື່ໆແລ້ວ ໃຈກໍຄືວ່າຜູ້ແຊບຜູ້ສາວນະ ເວົ້ານີ້ແນວມາແລ່ນລັດກອດຂະໜົມແກ້ມມາໄດ້ສໍໄດ້. ເອົາ ໂອເຄ ພີ່ນ້ອງເອີຍ ຢູ່ດີມີແຮງ ເອົາ ສະບາຍດີເດີພີ່ນ້ອງເດີ. ໂດຍ ໂດຍ ໂອ້ຍເນາະ ແດດແຮງ ບໍ່ຈ້າງກ່ຽວເຂົ້າ ຍັງເວົ້າຢູ່ ເພິ່ນວ່າມື້ອື່ນ ພີ່ນ້ອງເອີຍ.